ຂໍກາບສະບາຍດີ, ຂ້າພະເຈົ້າຊື່ທ້າວດວງຕາ. ໃນມື້ນີ້ຂ້າພະເຈົ້າຈະໄດ້ມາແນະນຳກ່ຽວກັບວິທີເບຣກໜ້າເຈ້ຍເນາະ, ກໍຄືຢຸດໜ້າເຈ້ຍໄວ້ ຢຸດໜ້າເຈ້ຍໄວ້ໜ້າເຈ້ຍໜຶ່ງ ແລ້ວໜ້າເຈ້ຍທີສອງຕັ້ງເປັນລວງຂວາງຈັ່ງຊີ້ເນາະ. ຫຼືວ່າເວົ້າງ່າຍໆກະລວມໜ້າເຈ້ຍທັງລວງຕັ້ງ ແລະ ລວງນອນໄວ້ຢູ່ໃນໄຟລ໌ດຽວກັນເນາະ, ເຊິ່ງມີວິທີການງ່າຍໆດັ່ງນີ້ເນາະ. ເອົາ ເຊີນປະຕິບັດຕາມຂ້າພະເຈົ້າເນາະ. ເລີ່ມຕົ້ນແມ່ນເຂົ້າໄປທີ່ Microsoft Office ໂອ້ ຂໍອະໄພ Microsoft Word ເນາະ, ຄລິກເຂົ້າໄປ. ເຂົ້າມາສູ່ໜ້າຕາຂອງ Microsoft Word ແລ້ວ ເຂົ້າໄປທີ່ Page Layout ເນາະ, ແລ້ວໄປຄລິກໃສ່ທີ່ Break ເນາະ, ແລ້ວມາຄລິກທີ່ Next Page ເນາະ, Next Page ຄລິກໃສ່. ຂໍອະໄພເດີ ຄັນເວົ້າພາສາອັງກິດບໍ່ຄ່ອງແຄ້ວກໍໄດ້, ຮຽນພາສາອັງກິດບໍ່ໄດ້ແດ່, ຝຶກພາສາອັງກິດແດ່. ບາດນີ້ມັນຈະອອກມາເປັນສອງໜ້າເຈ້ຍ. ຫຼັງຈາກນັ້ນໜ້າເຈ້ຍທີສອງ ໃຫ້ຄລິກເມົາສ໌ໃສ່ໜ້າເຈ້ຍທີສອງ, ຄລິກໃສ່ນີ້ເນາະ, ແລ້ວມາຕັ້ງໜ້າເຈ້ຍທີສອງນີ້ເປັນລວງຂວາງ ຫຼືວ່າແນວນອນກໍໄດ້ເນາະ. ເຮົາກໍຈະໄດ້ເອກະສານແນວຕັ້ງກັບແນວນອນຢູ່ໃນໄຟລ໌ດຽວກັນແລ້ວໜ້ອຍເນາະ. ບາດນີ້ໜ້າທີສາມ ເຮົາຢາກໄດ້ແນວຕັ້ງອີກເນາະ, ເຮົາກໍຄລິກເມົາສ໌ນີ້ ຄລິກນີ້ ເຄົາເຊີນີ້ໃສ່ໜ້າເຈ້ຍທີສອງ ແລ້ວໄປເຂົ້າ Page Layout ຄືເກົ່າຕົວນີ້ເນາະນີ້, ແລ້ວໄປຄລິກໃສ່ Break ແລ້ວໄປຄລິກໃສ່ Next Page ເນາະ, ກໍຄືໜ້າເຈ້ຍຖັດໄປ. ມັນຈະອອກມາເປັນໜ້າເຈ້ຍທີສາມເນາະ, ນີ້ມີສາມໜ້າເຈ້ຍ. ເຮົາກໍໄປຄລິກເຄົາເຊີນີ້ ຄລິກເມົາສ໌ນີ້ໃສ່ໜ້າເຈ້ຍທີສາມ ແລ້ວໄປຕັ້ງໜ້າເຈ້ຍທີສາມນີ້ເປັນລວງຕັ້ງອີກເນາະ. ນີ້ ເຮົາກໍຈະໄດ້ເຈ້ຍລວງຕັ້ງກັບລວງນອນຢູ່ໃນໄຟລ໌ດຽວກັນແລ້ວເນາະ. ເອກະສານເຮົາ ບາງເອກະສານເນາະ ເຮົາພິມມັນຈະມີໃນກໍລະນີແບບນີ້ເນາະ. ກໍນີ້ກໍຖືວ່າເປັນຄວາມຮູ້ເລັກໆນ້ອຍໆເນາະ ນຳມາແຊເນາະ. ຂໍຂອບໃຈຈາກ DT BLC ຂໍຈົບ. ເປີດເບິ່ງ.